ຂົ້າມາປະກອບໂປຣເຈັກເຂົ້າມານີ້ນະ ເງິນຈາກລັດຖະບານແຂວງການາດາ, ເງິນຈາກລັດຖະບານແຂວງ, ເງິນຈາກລັດຖະບານກາງ, ເງິນພັດທະນາສາກົນມີເບິດ, ຂ້າພະເຈົ້າຮູ້ເບິດ, ໄປເອົາຢູ່ໃສກໍໄດ້. ເງິນພັດທະນາສັງຄົມກໍມີ, ເຂົາໃຫ້ຟຣີ. ພຽງແຕ່ເຮັດໂປຣເຈັກຂຶ້ນມາ, ເຮັດຂຶ້ນມາແລ້ວເປັນຕົວຢ່າງ, ແລ້ວກໍຖ່າຍຮູບຖ່າຍພາບ, ແລ້ວກໍເຊີນທູດເຂົ້າມາເບິ່ງ. ງົບປະມານນັ້ນໃຊ້ໄດ້ໂລດ, ໄດ້ເງິນ, ຂ້າພະເຈົ້າເຮັດໄດ້ອັນນີ້ນະ. ສະບາຍດີບົວລອຍ. ອັນພວກວ່າບໍ່ມີທຶນ, ບໍ່ມີທຶນ, ບໍ່ມີທຶນນັ້ນນະ, ບໍ່ມີທຶນແລ້ວ ເພາະວ່າເຈົ້າບໍ່ຈັກຊ່ອງທາງ. ແຕ່ສຳລັບຂ້ອຍນີ້ ຂ້ອຍຮູ້ຊ່ອງທາງໃດ໋. ລັດຖະບານການາດາເຂົາກໍບອກ ເມື່ອໃດປະເທດລາວຈະເປັນປະຊາທິປະໄຕ ເຈົ້າມາໂລດ, ຂ້ອຍຈະຊ່ອຍເຈົ້າເຕັມທີ່. ເຫັນບໍ່? ເຫັນບໍ່? ເຂົາຊ່ອຍປະເທດຢູເຄຣນຫຼາຍພັນລ້ານ, ເຂົາຊ່ອຍລ້າເດ້. ການາດາເຂົາຊ່ອຍລ້າຫຼາຍຢ່າງເດ້. ປະເທດລາວນີ້ເຂົາເຄີຍຊ່ອຍ ຕອນໜຶ່ງ ຕອນ 1995 ເຂົາຊ່ອຍເງິນໄປ 10 ລ້ານ ພີ່ນ້ອງ, 10 ລ້ານໃຫ້ລາວ ໄປເຮັດຫຍັງ? ໄປເຮັດການກະເສດ. ໄປແລ້ວເອົາພາກັນໄປສະແຕັກ, ພວກບັກທອງລຸນເອົາໄປສະແຕັກ, ເອົາໄປປັນກັນກິນ. ເຂົາຖາມໃຫ້ເຈົ້າລາຍງານຂ້ອຍມາ, ເຈົ້າເອົາເງິນໄປແລ້ວປີໜຶ່ງສອງປີແລ້ວນີ້. ລາຍງານບໍ່ມີພໍໂຕ, ເພາະວ່າພວກມາແຕ່ຖ້ຳ, ມະນຸດຖ້ຳ, ຂຽນລາຍງານບໍ່ເປັນ. ຄັນຊິໄປຈ້າງຄົນເຮັດ ກໍພັດເຂົາຊິຮູ້ຄວາມລັບ, ເລີຍບໍ່ເຮັດຫຍັງ, ເອົາເງິນໄປແລ້ວ ເອົາໄປປັນກັນກິນ. ເງິນ 10 ລ້ານນັ້ນ ເອົາໄປໃຊ້ແລ້ວ 4 ລ້ານກວ່າເພິ່ນໃຊ້ແລ້ວ. ແມ່ນແລ້ວ, ອົດສະຕຣາລີດິບໂລມາຄອນແດມແລ້ວ, ຄອນແດມແນ່ນອນອັນນະ. ເຂົາເລີ່ມແລ້ວດຽວນີ້ນະ. ດັ່ງນັ້ນລາຊະວົງໄປຖືກແລ້ວ, ໄປຮັບຕ້ອນເພິ່ນແດ່ເດີ. ບາດນີ້ພີ່ນ້ອງ, ຂ້າພະເຈົ້າຂຽນຈົດໝາຍໄປຫາລັດຖະບານການາດາ. ຂ້າພະເຈົ້າວ່າລັດຖະບານລາວເປັນລັດຖະບານຄໍຣັບຊັນ, ເອົາເງິນການາດາ, ເອົາເງິນພາສີຄົນລາວ, ເອົາເງິນພາສີຄົນການາດາໄປຈ່າຍ. ລັດຖະບານແບບນີ້ນະ, ໂອ້ຍ, ພັກຄອນເຊີວາທີບເລືອກໄດ້ ເຂົາຂຶ້ນມາ, ເຂົາຕັດງົບປະມານຈາກ ສປປ ລາວ, ຖອນຄືນມາ 6 ລ້ານ. ເຂົາໃຫ້ສົ່ງຄືນ 6 ລ້ານໃນເງິນ 10 ລ້ານນະ. ເພາະວ່າມັນເປັນແບບນີ້, ເງິນເຂົາໄປໄວ້ໃນທະນາຄານໃຫ້ເຈົ້າ ແລະໃຫ້ເຈົ້າເອົາໄປຈ່າຍ. ມັນເຫຼືອເທົ່າໃດເຂົາເຂົ້າໄປກວດເບິ່ງ. ຖ້າວ່າພໍຕັດເຂົາຕັດ, ພໍສົ່ງຕໍ່ເຂົາສົ່ງຕໍ່, ແລ້ວເຂົາປິດອາເຄົາແລ້ວເຂົາບໍ່ໃຫ້. ເພິ່ນໄປເອົາບໍ່ໄດ້, ເພິ່ນກໍຫິວ, ກໍໄປຫາເລາະຂໍປະເທດອື່ນ. ພວກຊາດໝາອັນນີ້ນະ. ຂ້າພະເຈົ້າຈະບໍ່ດ່າບໍ່ໄວ້ໜ້າມັນເດ້. ແມ່ນແລ້ວ ບີບູນ, ລ້ຽງໄກ່, ລ້ຽງປາ, ລ້ຽງງົວ, ລ້ຽງ ໂອ້ຍ ເຫຼືອກິນເຫຼືອໃຊ້ໄດ້ຂາຍ. ລ້ຽງງົວນີ້ກໍໄດ້ຂາຍ. ລ້ຽງງົວນີ້ສຳຄັນ. ລ້ຽງງົວນີ້ສຳຄັນບ່ອນໃດ? ໄດ້ຂາຍໄວ. ໄດ້ຂາຍໄວຢູ່ບ່ອນໃດ? ລ້ຽງແບ້ກໍໄດ້ຂາຍໄວ, ມັນແຜ່ໄວ. ແລ້ວຝຸ່ນມັນນະ ກໍໄປເຮັດການກະເສດ, ເຮັດຄົບວົງຈອນເລີຍນະ. ດັ່ງນັ້ນພີ່ນ້ອງ, ຖ້າຄົນລາວເບິດອາເມລິກາ, ເບິດການາດາ, ຜູ້ໃດກໍມີຈິດໃຈຢາກກັບບ້ານຕອນເຖົ້າ, ຢ່າງນ້ອຍກໍກັບຄືນມາຕາຍຢູ່ບ້ານເກີດຕົວເອງ, ກັບຄືນມາໃຊ້ຊີວິດບັ້ນປາຍບ້ານຕົວເອງ, ຈະຫອບເງິນຫອບຄຳມາເດ້. ມັນບໍ່ຄືພວກເມືອໄລ່ເມືອ, ມັນບໍ່ມີເງິນພວກນັ້ນນະ. ບາງຄົນມັນເມືອມີແຕ່ຫຳເມືອພີ່ນ້ອງ, ມັນບໍ່ມີເງິນ. ມັນຄົນເກເລບາງຄົນນະ. ບາງຄົນຜິດກົດໝາຍ, ບາງຄົນບໍ່ມີຫົວຕີນປາຍນອນ, ເຂົາໄລ່ເມືອນັ້ນນະ. ແຕ່ວ່າຄົນທີ່ເປັນຫຼັກເປັນຖານ, ຄົນທີ່ມີເງິນມີຄຳ, ຄົນທີ່ສ້າງຄອບຄົວມາ, ກັບເມືອນີ້ເຂົາມີເງິນເດ້. ພໍ່ແມ່ເຂົາເມືອນີ້ ເຂົາກໍຕ້ອງຊົດຊ່ອຍເງິນຄຳ, ເງິນພໍ່ແມ່ກໍມີອີກຕ່າງຫາກ. ແລະພວກເມືອນີ້ເຂົາກໍມີບ້ານມີເຮືອນຂອງເຂົາ, ຂາຍເຮືອນຫຼັງໜຶ່ງ ເຂົາເມືອ, ເຂົາກໍໄດ້ເງິນຫຼວງຫຼາຍໄພມາກ. ເງິນບຳນານເຂົາກໍມີທັງຜົວທັງເມຍ. ດັ່ງນັ້ນປະເທດລາວນີ້ ຖ້າເປີດປະເທດເປັນປະຊາທິປະໄຕ ຈະມີປະໂຫຍດຫຼາຍກວ່າ ພີ່ນ້ອງ. ລຸງກຳລັງຮຽນເດີ ທຳອິດເພງນີ້ເອົາມາດາວໂຫຼດລົງຫັ້ນນະ ລຸງເຮັດບໍ່ເປັນໃຫ້ມັນອອກສຽງລາວນີ້ນະ ຍັງບໍ່ໄດ້ເທື່ອ ມັນຍາກ ເພາະວ່າຊູໂນມັນບໍ່ອ່ານລາວ ມັນບໍ່ອ່ານພາສາລາວ ຂຽນໂຕໜັງສືໄທມັນອ່ານ ຄັນຂຽນໂຕໂຣມາໄນສ໌ ມັນກໍອ່ານໄປໂລໂລລີລີ ລຳຄານ ກໍເລີຍເອົາເປັນສຽງໄທ ສຽງອີສານໄປຊະ ແລະເອົາຮູບມາປະກອບ ລຸງບໍ່ຮູ້ລຶບສຽງອອກ. ແຕ່ກ່ອນນະ ລຸງເປີດສຽງແລ້ວໂຫຼດເຂົ້າມາ ໂຫຼດເຂົ້າມາແລ້ວຈະມາລຶບ ມັນບໍ່ໝົດ. ມາບາດນີ້ມາປ່ຽນວິທີ ລັອກຊະກ່ອນ ລັອກສຽງໄວ້ກ່ອນ ແລ້ວເອົາມາເປີດເບິ່ງ ລັອກສຽງໄວ້ກ່ອນ ໂຫຼດເຂົ້າໄປ ແລ້ວມາລຶບຕໍ່ອີກ ບາດນີ້ບໍ່ມີສຽງຊ້ອນ. ໂອເຄ ເທັກນິກນີ້ເຮົາກໍຮຽນໄປເລື້ອຍໆ. ຄົນຜູ້ເຖົ້າສູ່ເຈົ້າເອີຍ ມັນບໍ່ໄວປານນັ້ນ ວຽກຂ້ອຍກໍໄດ້ ຂ້ອຍກໍບໍ່ໄດ້ສະຫຼາດປານນັ້ນເນາະ. ຮຽນຍາກໃດ໋ ເທັກໂນໂລຢີນີ້ ຜູ້ເຖົ້າຮຽນເທັກໂນໂລຢີມັນຍາກ. ເຂົາຍັງມີຄວາມລ້າຫຼັງສຸດໆ. ແມ່ນ ຈັນທະວີ ຖ້າເຂົາເປີດກວ້າງ ສະບາຍດີອ້າຍຄຳແທນ ຖ້າເຂົາເປີດກວ້າງ ລາວນອກເຂົາເຈົ້າໄດ້ເມືອນີ້ນະ ມັນຈະເປັນປະໂຫຍດ. ໄລ່ໃສ່ຂ້າພະເຈົ້າເມືອນີ້ນະ ຂ້າພະເຈົ້າເວົ້າສູ່ຟັງຊື່ໆນະ ເຂົາກໍຊິມີຄວາມຮູ້ໂລດນະ. ຂ້າພະເຈົ້າເຮັດເປັນຕົວຢ່າງໂລດນະ. ໜຶ່ງ ເດືອນທຳອິດທີ່ຂ້າພະເຈົ້າລົງໄປນີ້ນະ 15 ມື້ຕໍ່ມາ ຂ້າພະເຈົ້າເອົາລົດດຸດມາດູດໂລດ ລົດຈົກມາຈົກໂລດ ເປັນສະ ເປັນສະ ເປັນສິບສິບສະພຸ້ນ ສະລະຫວ່າງ 20 30 ແມັດນີ້ນະ ລຽນກັນໄປໂລດ ບໍ່ເລິກປານໃດ ປະມານ 5 ແມັດ ຫຼື 4 ແມັດ ຂຸດລົງໄປ. ນ້ຳຂ້າພະເຈົ້າເອົາມາດູດມາໃສ່ຕະຫຼອດ ດູດນ້ຳເຊຂຶ້ນມາໃສ່ຕະຫຼອດ ຖ້າມັນບົກຍາມແລ້ງ. ຂ້າພະເຈົ້າຈະລ້ຽງປູລ້ຽງປາ ຊື້ປ້ຳມາ ຊື້ໄຟຟ້າ ອັນນັ້ນ ແສງຕາເວັນມາ ຂ້າພະເຈົ້າຕິດຕັ້ງ ມັນມີເງິນ ຂ້າພະເຈົ້າມີເງິນຊິໄປຊື້ນະ ຄັນວ່າໄປເຮັດແນວນັ້ນນະ. ແຕ່ຂໍແຕ່ຂ້າພະເຈົ້າໄດ້ກັບເມືອງລາວໃດ໋. ຂ້າພະເຈົ້າບໍ່ໃຫ້ລັດຖະບານມາເປືອງນຳດອກ ເງິນໂຮງຮຽນກັບເງິນອັນນັ້ນນະ ຂ້າພະເຈົ້າຊິຫາມາເອງ. ຮັບຮອງປ້ອງປະກັນ. ເຊື່ອວ່ານ້ອງຊາຍມີປັນຍາບໍ່ ອ້າຍຄຳແທນ? ເຈົ້າເຊື່ອວ່ານ້ອງຊາຍເຈົ້າມີປັນຍາເຮັດໄດ້ບໍ່? ຂຽນລົງແມ້ອ້າຍ. ຂ້ອຍບໍ່ໄດ້ເວົ້າລ້າເດ້ ຂ້ອຍເຮັດຈິງເດ້. ຂ້ອຍມີຮອດສະປອນເຊີພຸ້ນໃດ໋. ສະປອນເຊີກໍບໍ່ແມ່ນຜູ້ອື່ນດອກ ລູກຫຼານຂ້ອຍນີ້ແຫຼະ ສະປອນເຊີກໍໄດ້. ຂ້ອຍມີຮອດບໍລິສັດພຸ້ນໃດ໋ ພີ່ນ້ອງ. ໃຜ? ລູກຫຼານຂ້ອຍນີ້ແຫຼະ. ຄວາມຮູ້ກໍແມ່ນໃຜ? ລູກຫຼານຂ້ອຍນີ້ແຫຼະ. ຈັກຢູ່ໃສເດ້ ພວກເຈົ້າຄິດເອົາເດີ. ຖາມວ່ານ້ອງຊາຍເຈົ້າຊິເຮັດໄດ້ຢູ່ບໍ່ອ້າຍ? ຂຽນແດ່ເດີເຈົ້າ. ບໍ່ແມ່ນຂ້ອຍເວົ້າຂີ້ລ້າ ບໍ່ແມ່ນຂ້ອຍເວົ້າຂີ້ລົມມົມມະຊາດໃດ໋. ເວົ້າຈິງໃດ໋ນີ້ໃດ໋. ຄັນວ່າບ້ານເມືອງປ່ຽນເປັນປະຊາທິປະໄຕ ຂ້ອຍເລີ່ມຕົ້ນຊິພັດທະນາບ້ານຂ້ອຍ ຕາແສງຂ້ອຍ ເມືອງຂ້ອຍກ່ອນ. ອັນເຈົ້າເມືອງເຈົ້າຫັ້ນນະ ຕາແສງເຈົ້າຫັ້ນນະ ຖ້າຂ້ອຍໄປຢູ່ຫັ້ນນະ ໂອ້ຍ ອັນເຈົ້າເມືອງເຈົ້າຫັ້ນເອົາໄປໄກໆ. ຜູ້ເປັນເຈົ້າເມືອງກໍແມ່ນໃຜ? ໂອ້ຍ ມັນເດັກນ້ອຍໄປເປັນເຈົ້າເມືອງນະ ມີປະສົບການໄປສັງ? ຮຽນຈົບມາແຕ່ໃສ ໄປເປັນເຈົ້າເມືອງ? ແຕ່ກ່ອນແຮງຄັກ ເປັນເຈົ້າເມືອງຢູ່ບ້ານຂ້ອຍ. ນາຍຄູຂອງຂ້ອຍ ນາຍຄູສອນ ປ.3 ປ.4 ເພິ່ນຫາກເສຍແລ້ວແຫຼະ. ເປັນເຈົ້າເມືອງຕັ້ງແຕ່ປົດປ່ອຍ ຈົນມາຫາມາຕາຍຫວ່າງປີ 2020 ນີ້ນະ ຫວ່າງປີ 2020 ປາຍນີ້ນະ ເປັນເຈົ້າເມືອງມາຕະຫຼອດ. ນາຍຄູສອນຊັ້ນ ປ.5 ນາຍຄູຂ້ອຍ ຄົນບ້ານແກະ ບ້ານໂພນສິມ ລາວໄດ້ເປັນເຈົ້າເມືອງ ແມ່ນບໍ່ອີ່ຫຼ້າ? ທ່ານນາຍຄູມາ ເປັນນາຍຄູຂ້າພະເຈົ້າເດ້ ຕອນຂ້າພະເຈົ້າເປັນນັກຮຽນນັ້ນນະ. ແຕ່ວ່ານາຍຄູກັບລູກສິດເກືອບທໍ່ກັນເດ້. ນາຍຄູ 20 ປີ 20 ປີນາຍຄູນະ. ພວກຂ້າພະເຈົ້າກໍຍັງນ້ອຍໆ ເກືອບຈະເປັນບ່າວນ້ອຍວ່າຊັ້ນໄປ ປ.6 ເນາະ. ເກືອບຈະວ່ານາຍຄູກັບວ່າລູກສິດຫັ້ນ ມີແຕ່ຜູ້ໃຫຍ່ໆ ລູກສິດກໍໄດ້ ແຕ່ວ່າເພິ່ນຫັ້ນເປັນນາຍຄູ. ຕອນນັ້ນກໍມີນາຍຄູມາ ນາຍຄູວັງ ນາຍຄູສ້ອຍ. ໂອ້ ດັງແລ້ວຄາວນັ້ນນະ. ໂຮງຮຽນບ້ານພັກເພື່ອນີ້ ປາດໂທ້ ພີ່ນ້ອງ ຜູ້ໃດອອກຈາກບ້ານພັກເພື່ອນີ້ ແປວ່າຮຽນເກັ່ງໃດ໋. ດັ່ງນັ້ນ ຄົນໃນບ້ານພັກເພື່ອຈຶ່ງຕົກໄປຢູ່ຕ່າງປະເທດນີ້ ມີຄວາມຮູ້ຄວາມຫຼັກຫັ້ນນະ. ບ້ານສະກອງກໍມາຮຽນຢູ່ຫັ້ນ, ບ້ານແກ້ງກໍມາຮຽນຢູ່ຫັ້ນ, ຫຼາຍບ້ານມາຮຽນຢູ່ຫັ້ນເດ້. ຈົບປະຖົມບໍລິບູນ ຍັງວ່າປາກເລຝຣັ່ງເສດໄດ້ ຍັງວ່າ ຂຽນຕົວໃດມາໃສ່ກະດານນີ້ອ່ານອອກໂລດ, ແຕ່ງໄດ້ໂລດ, ແຈກໄດ້ໂລດ, ແວກກະໄດ້. ເກັ່ງໄດ໋ສະໄໝນັ້ນ ຂະໜາດບໍ່ມີຮອດປຶ້ມອ່ານນະ. ຂ້າພະເຈົ້າໄດ້ປຶ້ມວິດມິນແວກໂຕດຽວນະ, ເປີດອ່ານແລ້ວ ໂອ້ ແຕກສານນານມ້າງເລີຍພີ່ນ້ອງ. ນີ້ແຫຼະ ຄັນຄືຄູ່ມື້ນີ້ ຂ້າພະເຈົ້ານະ ໄດ້ສະເໜີໄປວ່າຊິຊື້ຄອມພິວເຕີໃຫ້ ຕັດອິນເຕີເນັດໃຫ້ ເຂົາຮັບບໍ່ໄດ້ ເຂົາຢ້ານ. ຕອນໜຶ່ງຂ້າພະເຈົ້າຊິເອົາເງິນໄປທານວັດ ວັດກໍບໍ່ກ້າຮັບ. ບໍ່ກ້າຮັບວັດ. ເວົ້າໄປເວົ້າມາບໍ່ຢາກຮັບເດ້ ຢ້ານວ່າຊັ້ນ. ອ້າວ ຊິທານກໍຢ້ານບາດນີ້. ຢ້ານອິດທິພົນ ຢ້ານຂ້າພະເຈົ້າມີອິດທິພົນວ່າຊັ້ນ. ຫົວຄິດຄວາຍ ຄວາຍມັນອອກມາຈາກຖ້ຳ ຫົວຄິດມັນ ຄິດເບິ່ງ. ເດັກນ້ອຍໃນບ້ານກໍບໍ່ຈັກຊິເວົ້າຫຍັງ. ບໍ່ຈັກຂ້າພະເຈົ້າ ລາງຄົນກໍໄດ້ ເຈົ້າແມ່ນໃຜ ເພິ່ນວ່າ. ໂອ້ຍ ກູກໍຄົນລາວນີ້ແຫຼະສູ. ເຈົ້າແມ່ນໃຜ? ຂ້ອຍບໍ່ຈັກເຈົ້າ. ມີບັກໜຶ່ງຖຽງ ຖຽງຂ້າພະເຈົ້າ. ສະບາຍດີກະຕ່າຍ. ພາກັນເຂົ້າມາທາງເຟສບຸກກໍໄດ້ເດີ ລູກຫຼານຢູ່ເມືອງລາວນະ. ສະບາຍດີທ່ານ ທ່ານແກ້ວ. ດັ່ງນັ້ນພີ່ນ້ອງ ໄລ່ໃສ່ແລ້ວ ຖ້າຈະສ້າງບ້ານໃຜບ້ານມັນນະ ຄົນລາວນອກປະເທດນີ້ນະ ເຂົາເຮັດໄດ້ເດີ. ເຂົາມີເງິນ ເຂົາເຮັດຫຍັງກໍໄດ້ພີ່ນ້ອງ ເພາະວ່າມີເງິນ. ເມືອແຕ່ຕ່າງປະເທດມັນມີເງິນ ມີເງິນກິນຕະຫຼອດໄປ. ເອົ້າ ຂ້າພະເຈົ້າປາກເຈົ້າວໍຊິກິນຫຍັງ? ຄັນວ່າຕົ້ມໄກ່ໂຕໜຶ່ງ ລາຄາເທົ່າໃດພວກເຈົ້າ? ກໍໄດ້ກິນເບິດເຮືອນນຳຂ້າພະເຈົ້າ. ສົມມຸດຂ້າພະເຈົ້າຂ້າໄກ່ໂຕໜຶ່ງ ຂ້າພະເຈົ້າກໍກິນຕັ້ງແຕ່ເອິກມັນ ຫຼືປີກມັນຫັ້ນແຫຼະ. ຈ້ຳແຈ່ວປາແດກ ໜຶ່ງຜັກ ຈົບແລ້ວເດ້. ຄັນຊິກິນຫຍັງ ສະບາຍດີກະຕ່າຍ. ຄັນຊິກິນກຸ້ງ ກໍເອົາກຸ້ງມາຕຳແຈ່ວໃສ່ໝາກກອກ ແລ້ວກໍກິນແລ້ວເດ້. ເອົາຜັກກະເດົາມາລວກ ແລ້ວກິນແລ້ວເດ້. ແລ້ວແລ້ວເດ້ ຖ້າເປັນຂ້າພະເຈົ້ານະ ກິນແບບງ່າຍໆເດ້. ດັ່ງນັ້ນມັນບໍ່ອຶດບໍ່ຢາກດອກ. ພວກຂ້າພະເຈົ້ານີ້ເປັນລູກເທວະດາແລ້ວ ໄດ້ຊື່ວ່າເປັນລູກເທວະດາ ເພາະວ່າເທວະດາຈ່າຍເງິນໃຫ້ທຸກເດືອນ. ແມ່ນບໍ່ທ່ານຈັນທະວີ? ພວກເຮົານີ້ເປັນລູກເທວະດາແລ້ວເດ້. ເມຍກໍມີເງິນ ຜົວກໍມີເງິນ ຖົງໃຜຖົງມັນອີກເດ້. ບໍ່ໄດ້ມາແຍ່ງກັນໃດ໋. ຂອງໃຜຂອງມັນ. ລັດຖະບານເຂົາລ້ຽງ ເງິນບຳນານຂອງໃຜຂອງມັນ. ເປັນຄົນມີບຸນແລ້ວພວກເຮົານີ້ ຍາຍຄຳແທນເອີຍ. ແຕ່ເຮົາເປັນຄົນມີບຸນ. ນັ່ງກໍໄດ້ກິນ ນອນກໍໄດ້ກິນ. ດັ່ງນັ້ນການສ້າງການສານີ້ ສ້າງໄວ້ເພື່ອຫຍັງ? ລຸງສຸນທະລາ ເຈົ້າຊິສ້າງໃຫ້ຫຍັງ? ອາຍຸ 70 ປາຍແລ້ວ. ກໍຂ້ອຍສ້າງໄວ້ເປັນມໍລະດົກໃຫ້ຄົນລາວລຸ້ນໃໝ່ ຜູ້ເກີດໃໝ່ໃຫຍ່ລຸນ. ເຂົາເກີດມາເຂົາບໍ່ມີທຶນ. ຖ້າຂ້ອຍສ້າງໄວ້ ເຂົາກໍຊິໄດ້ອັນນັ້ນເປັນບົດຮຽນ. ແລ້ວບາດນີ້ຖ້າຂ້ອຍໄປຊື້ປ້ຳນ້ຳມາ, ຂ້າພະເຈົ້າເຄີຍຊື້ປ້ຳນ້ຳໃຫ້ເຂົາ. ຊື້ຈາກໃສ? ຈາກບ້ານໜອງບົກພຸ້ນ ຊື້ປ້ຳນ້ຳ. ສູຢາກໄດ້ປ້ຳນ້ຳບໍ່? ກູຊື້ໃຫ້. ຊື້ໃຫ້ແລ້ວເປັນໝື່ນພຸ້ນໃດ໋. ທັງທໍ່ທັງຫຍັງ, ທໍ່ເປັນ 100 ແມັດ, 100 ກວ່າແມັດ. ສາຍໄຟຟ້າພ້ອມ. ຊື້ໃຫ້ແລ້ວ. ມາແລ້ວກໍຕໍ່ໄຟ ແລ້ວກໍຖິ້ມລົງນ້ຳເຊໂລດໃດ໋. ຄວາມເຂົາມີຄວາມຮູ້, ພວກເຈົ້າຟັງເບິ່ງ ຂ້ອຍເວົ້ານີ້ມັນຖືກບໍ່? ຕໍ່ສາຍໄຟແລ້ວກໍໂຍນລົງນ້ຳໂລດ, ຕ້ວມໂລດ. ມັນບໍ່ເຫັນຂຶ້ນວ່າຊັ້ນ. ໂອ້ຍ ມັນດູດບໍ່ຂຶ້ນໃດ໋ວ່າຊັ້ນ. ສູເຮັດແບບໃດ ຂ້າພະເຈົ້າຖາມ.